ສະບາຍດີ ຊິພາໄປຫາເຫັດປວກໄດ໋ມື້ນີ້ ພາເຂົ້າດົງເຂົ້າປ່າ ຫວັງວ່າຊິໝານ. ບໍ່ເຫັນເຫັດປວກ ແຕ່ເຫັນເຫັດອີ່ຫຍັງອັນນີ້ ເຫັດໄຕເບື່ອ. ສຽງທຳມະຊາດໂດຍສະເພາະ. ນີ້ຄືສຽງທຳມະຊາດ. ອຸ້ຍ ໝາກອີ່ຫຍັງອັນນີ້ ຕົກຫຼາຍແທ້. ໝາກອີ່ຫຍັງ? ໝາກອີ່ຫຍັງເນາະ? ສັນຊາດຕະຍານໃນການດົມກິ່ນ. ຫັ້ນ ເຂົາປ່ອຍຝູງງົວມາລະ. ໝາກອັນນີ້ຕົກ. ອູ້ ເກືອບຖືກຫົວ ພໍດີບິດ. ຫ່ວຍ ມັນຊິບໍ່ເຮັດຫຍັງບໍ? ແຮ່ງໃສ່ເສື້ອສີແດງ. ແນມເບິ່ງໜ້າອີກຊະດ້ວຍ. ໂອ້ ປ່ອຍເຂົ້າປ່າເລີຍຫວາ. ມາພໍ້ເຂົາເຜົາຖ່ານຂາຍ. ຍັງມີການເຜົາຖ່ານຂາຍຢູ່ເດີ້. ອຸ້ ບໍ່ເຫັນຄົນ ແຕ່ວ່າເຫັນແປວໄຟ. ດ້ານນີ້ບໍ່ມີລະ ບໍ່ເຫັນລະ. ດຽວຊິລັດປ່າຢາງໄປທາງດ້ານນັ້ນ. ເບິ່ງບັນຍາກາດ. ໂອ້ ໄປບໍ່ໄດ້ຕິນີ້ ນ້ຳຖ້ວມທາງ. ໂອ້ ບັນຍາກາດດີ. ເດ້ ເຫັດໂພນແບບນີ້ນະ ຄືວ່າຊິມີນີ້ເດ້. ອາດຈະບໍ່ໄດ້ເຫັດປວກດອກນີ້ນະ. ວ່າລະ ເຂົາມາກ້ານເອົາຕັ້ງແຕ່ນັ້ນພຸ້ນ ຕັ້ງແຕ່ດຶກພຸ້ນ. ໂອ້ ມານັ່ງເຝົ້າເຂົາກຣີດຢາງຂະໜາດເນາະ. ຊອກເຫັດປວກກໍບໍ່ໄດ້ຈັກດອກ. ບໍ່ໝານມື້ນີ້. ປາຕິໂຕ ບັນຍາກາດຍຸງບໍ່ທັນອອກ ລົມ ຍັງລົມລື່ນຢູ່ຕອນເຊົ້າ. ເວລານີ້ຕອນເຊົ້າ 9 ໂມງ 28 ນາທີ. ປ້າ ພື້ນທີ່ສວນຢາງກວ້າງໃຫຍ່ໄພສານເອົາແທ້ເອົາວ່າພຸ້ນນະ. ເຫັດປວກກໍໜ້າຈະອອກຢູ່ແບບປ່າຮ້ອນຊື້ນແບບນີ້ນະ. ເຫັນແຕ່ຮອຍເກົ່າເຂົາ. ບໍ່ໄດ້ຈັກດອກ. ທ່ຽວບ້ານສວນ. ເພິ່ນ ໜຶ່ງ 15 ພັນ. ອັນນີ້ 370. 15 ຄູນ 8 ຄູນໃຫ້ເອື້ອຍໄດ້ໄໝ ເອື້ອຍຍັງບວກຕົວນີ້ ແສນຫ້າ 2 ໂລຫັ້ນກະ 300,000 ແລ້ວບັດນີ້ເຄິ່ງໂລ 70 ຄູນ 8 70 70 120,000 300,000 ນະ 75 ພັນ ລະສູດເຂົ້າ 25 ພັນ ນັ້ນຕໍ່ເພິ່ນໄດ້ບໍ່? ບໍ່ແມ່ນຂາຍແຕ່ເຫັດເດີ ຂາຍແຕ່ໜໍ່ພ້ອມເດີພຸ້ນ. ເອົາໄປລ້າງໄປໜຶ່ງ ພໍເຮົາໄດ້ຊື້ແລ້ວກໍ ອັນນີ້ນີ້ ອັນນັ້ນ 140,000 ອັນນະ 2 ໂລປາຍ. ຈະເອົາຫັ້ນກັບຫັ້ນ ອັນນີ້ດູໂລເທົ່າໃດ? ອັນນີ້ແຫຼະໂລ ຕົວນີ້ໂລເທົ່າໃດນີ້? ອັນນີ້ແຫຼະໂລ 70 ບາດນີ້ນະ. ອັນນີ້ດູ ອັນນີ້ແຫຼະແມ່ນອັນ 150,000 ເອົາມາ ອັນໄປຍາດເອົານຳເຂົາມາເຮີກີ້ນີ້ ເຂົາຊື້ຕໍ່ມື ໄປຊື້ 150,000. ເບິດອັນລະ 150,000 ບໍ່ແມ່ນ ໂລໜຶ່ງ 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 150,000 ເຂົາໄປຊື້ 120,000 ມີແຕ່ອັນຈຸ່ມໆ ອັນນີ້ດູ ອັນນີ້ເລີຍໂລ 70 ລາວ ລາວໄປຍາດໄດ້ນຳເພິ່ນ ຍາດໄດ້ນຳເຂົາ ເອົາສ່ຳນີ້ກັບສ່ຳນີ້ ແລ້ວຈັກໂລອັນນີ້? ອັນນີ້ລະພໍດີ 2 ໂລ. ອັນນີ້ 2 ໂລ ປາຍມັນ ອັນນີ້ 2 ໂລ 2 ຂີດ ແຕ່ວ່າເອົາແຕ່ 2 ໂລ ອັນນີ້ນະ. ອັນນີ້ມັນໂລເທົ່າໃດ? 70. 740,000 ອັນນີ້ 300,000. ຂ້ອຍໂທອີເດືອນວ່າໂລໜຶ່ງ 120,000 ໂອ້ຍ ກູວ່າ ບໍ່ ອັນນີ້ແຫຼະ ອັນນີ້ ແຫຼະ ການຂາຍເຫັດປວກເດີ. ອັນນີ້ນະ 2 ໂລວະ? 2 ໂລເຄິ່ງ ເທື່ອເຂົານີ້ນະ. ໄຂ່ໜໍ່ວະ? 8 ຂີດ ອັນນີ້ນະ. ອັນນີ້ດອກບານ. ນີ້ມັນບໍ່ເອົາໄທປາກຊັນນະ ລາຄາ 150,000 ນີ້ໂລໜຶ່ງນະ. ຂໍຂອບໃຈທຸກການຕິດຕາມ ແລະ ການສະໜັບສະໜູນ. ເນົ່າແລ້ວໂບນນີ້.